ສ່ວນວາລະໃນຕອນບ່າຍຂອງການດຳເນີນກອງປະຊຸມສະພາແຫ່ງຊາດ ແມ່ນໄດ້ສຸມໃສ່ພິຈາລະນາການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຂອງລັດຖະບານ. ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ລາຍງານກ່ຽວກັບຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະແຕ່ປີ 2021 ເຖິງ 2025 ເຊິ່ງໄດ້ສຸມໃສ່ຫົກວຽກຈຸດສຸມ, ໂດຍສະເພາະກໍແມ່ນວຽກງານສ້າງຄວາມຮັບຮູ້ທົ່ວສັງຄົມ ດ້ວຍການໂຄສະນາເຜີຍແຜ່ລະບຽບ, ກົດໝາຍ, ຜົນຮ້າຍຂອງຢາເສບຕິດ, ເນື້ອໃນວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໂດຍຜ່ານພາຫະນະສື່ມວນຊົນດ້ວຍຫຼາຍຮູບແບບ ແມ່ນມີຜົນສຳເລັດໃນລະດັບດີພໍສົມຄວນ. ອັນທີ່ພົ້ນເດັ່ນແມ່ນໄດ້ເຮັດໃຫ້ປະຊາຊົນບັນດາເຜົ່າໃນທົ່ວປະເທດມີສະຕິສູງຕໍ່ກັບການເຄົາລົບກົດໝາຍ, ເພີ່ມຄວາມຮັບຮູ້ຕໍ່ຜົນຮ້າຍຂອງຢາເສບຕິດ, ປະກອບສ່ວນເຂົ້າໃນການແກ້ໄຂບັນຫາຢາເສບຕິດຢ່າງກວ້າງຂວາງ, ກົດໝາຍ ແລະ ບັນດານິຕິກຳ ຮັບໃຊ້ການເຄື່ອນໄຫວວຽກງານ ໄດ້ຮັບການສ້າງ ແລະ ປັບປຸງຢ່າງເປັນລະບົບ. ຄະນະພັກຄະນະນຳ, ອົງການປົກຄອງແຕ່ລະຂັ້ນ ແລະ ທຸກພາກສ່ວນ ທັງຢູ່ສູນກາງ ແລະ ທ້ອງຖິ່ນ ໄດ້ເພີ່ມຄວາມຮັບຜິດຊອບຂອງຕົນສູງຂຶ້ນ. ບັນດາປະເທດເພື່ອນມິດໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ. ກຸ່ມເສບ, ຂົນສົ່ງ, ຄ້າຂາຍ ແລະ ຜູ້ຜະລິດ ກໍມີຄວາມຢ້ານກົວ ແລະ ຈຳນວນໜຶ່ງກໍຢຸດເຊົາ. ສູນບຳບັດຜູ້ຕິດຢາເສບຕິດໄດ້ຮັບການກໍ່ສ້າງ ແລະ ປັບປຸງໃຫ້ດີຂຶ້ນ. ໄດ້ມີຜູ້ຕິດຢາເສບຕິດເຂົ້າມາບຳບັດປິ່ນປົວຢູ່ສູນບຳບັດ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດໃນທົ່ວປະເທດມີທັງໝົດ 26,000 ກວ່າຄົນ. ໃນນັ້ນ ປິ່ນປົວດີແລ້ວກັບຄືນບ້ານແລ້ວ 16,000 ກວ່າຄົນ, ຍັງສືບຕໍ່ປິ່ນປົວ 10,000 ກວ່າຄົນ. ເຈົ້າໜ້າທີ່ສາມາດແກ້ໄຂຄະດີຢາເສບຕິດໄດ້ເຖິງ 20,000 ກວ່າເລື່ອງ, ຈັບຜູ້ຖືກຫາໄດ້ 30,000 ຄົນ, ຍິງ 3,000 ກວ່າຄົນ, ຍຶດວັດຖຸເຄື່ອງຂອງກາງຄະດີຢາເສບຕິດປະເພດຕ່າງໆ, ວັດຖຸອຸປະກອນ ແລະ ພາຫະນະໄດ້ຈຳນວນຫຼາຍ, ໄດ້ທຳລາຍແຫຼ່ງປູກ, ແຫຼ່ງຜະລິດ, ແຫຼ່ງຊຸກເຊື່ອງຢາເສບຕິດ ແລະ ຄວບຄຸມສະກັດກັ້ນການຊົມໃຊ້ພືດທີ່ມີສານເສບຕິດ ເປັນຕົ້ນ ໃບກະທ່ອມ, ສານລະເຫີຍເສບຕິດ, ປຸມເປົ້າອັດແກັສ, ຢາສູບໄຟຟ້າ, ຊີຊາ, ສານເສບຕິດຊະນິດໃໝ່ ເຊັ່ນ ຄໍລາເຈນປະສົມສິ່ງເສບຕິດ, ກາເຟເຕັ້ນ ໄດ້ຫຼາຍສົມຄວນ. ສິ່ງທີ່ສຳຄັນກໍແມ່ນສາມາດແກ້ໄຂໜໍ່ແໜງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມທີ່ມີຜົນພວງມາຈາກຢາເສບຕິດໄດ້ໂດຍພື້ນຖານ, ສ້າງສະພາບແວດລ້ອມ, ເງື່ອນໄຂອຳນວຍຄວາມສະດວກໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄດ້ຢ່າງຕໍ່ເນື່ອງ. ພ້ອມນີ້ຍັງໄດ້ສະເໜີບາງວຽກຈຸດສຸມໃສ່ໃນການສືບຕໍ່ຈັດຕັ້ງປະຕິບັດໃນທ້າຍປີ 2025 ແລະ ປີ 2026 ເຖິງ 2027. ດັ່ງນັ້ນ ພວກເຮົາຈະກະກຽມຈັດຕັ້ງກອງປະຊຸມສະຫຼຸບຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ປີ 2024-2025 ແລະ ສະຫຼຸບເບິດປີ ຮອດປີ 2025 ຈະກະກຽມສະຫຼຸບຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດເນາະ ແລະ ໃນຕົ້ນປີ 2026 ພວກເຮົາຈະສືບຕໍ່ວາງແຜນ. ສອງ ຈະກະກຽມແຜນຮ່າງ ຫຼື ເອີ້ນວ່າແຜນງານແຫ່ງຊາດ ເພື່ອແກ້ໄຂບັນຫາຢາເສບຕິດ ແຕ່ 2026 ຮອດປີ 2030 ຕໍ່ໄປອີກ. ສອງ ກະກຽມຈັດຕັ້ງກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງໃນວັນແຫ່ງຊາດຕ້ານຢາເສບຕິດ ໃນວັນທີ 12 ຕຸລາ ແລະ ວັນສາກົນຕ້ານຢາເສບຕິດ ໃນວັນທີ 26 ມິຖຸນາ ໃນຂອບເຂດທົ່ວປະເທດ ທີ່ຈະສຸມໃສ່ສ້າງຄວາມຮັບຮູ້ໃຫ້ທົ່ວເຖິງ ດ້ວຍຮູບການສຶກສາອົບຮົມ ໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ, ສຸມໃສ່ໂຄສະນາຕໍ່ກຸ່ມເປົ້າໝາຍ ເປັນຕົ້ນແມ່ນກຸ່ມໃຊ້ແຮງງານ, ນັກຮຽນນັກສຶກສາ ດ້ວຍຖັນແຖວໄວໜຸ່ມ ຕະຫຼອດຮອດປະຊາຊົນບັນດາເຜົ່າຢູ່ຂອບເຂດຫ່າງໄກສອກຫຼີກ. ຈາກນັ້ນ ພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄຳຄິດເຫັນໃນການແກ້ໄຂບັນຫາຢາເສບຕິດ ເພື່ອເລັ່ງໃຫ້ລັດຖະບານແກ້ໄຂໃຫ້ສຳເລັດຕາມຄາດໝາຍ. ບັນຫາຕັດສິນແມ່ນຕ້ອງໄດ້ເພີ່ມທະວີການນຳພາ, ຊີ້ນຳ, ປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ເປັນຂອງປວງຊົນຢ່າງແທ້ຈິງ, ພັດທະນາເສດຖະກິດໃຫ້ຮັ່ງມີເຂັ້ມແຂງ, ສັງຄົມຍຸຕິທຳ, ປະຊາຊົນມີຢູ່ມີກິນ, ມີລາຍຮັບທີ່ໝັ້ນຄົງ, ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ເອົາໃຈໃສ່ພັດທະນາຍິງໜຸ່ມຊາຍໜຸ່ມໃຫ້ມີຄວາມຫ້າວຫັນ, ກະຕືລືລົ້ນໃນການຝຶກຝົນຫຼໍ່ຫຼອມຕົນເອງ ແລະ ມີອາຊີບຄົງທີ່, ໝັ້ນທ່ຽງ, ບໍ່ໄປຫຍຸ້ງກັບສິ່ງເສບຕິດ. ການປັບປຸງກົງຈັກການຈັດຕັ້ງແກ້ໄຂບັນຫາຢາເສບຕິດ ຂັ້ນເມືອງ, ຂັ້ນຕາແສງ ແລະ ຂັ້ນບ້ານ ໃຫ້ເປັນຂະບວນການແຂງແຮງ, ປັບປຸງຍົກລະດັບພະນັກງານອົງການສືບສວນສອບສວນ, ໄອຍະການ, ສານ ດຳເນີນຄະດີຢາເສບຕິດໃຫ້ວ່ອງໄວ, ທັນການກວ່າເກົ່າ, ບໍ່ແກ່ຍາວ, ຖ່ວງດຶງເວລາ, ເຮັດໃຫ້ເປັນຊ່ອງວ່າງໃນການຕໍ່ລອງ ເພື່ອຫາຊ່ອງທາງຫຼີກລ່ຽງການລົງໂທດ. ປັບປຸງຍົກລະດັບປະສິດທິພາບການວິເຄາະວິໄຈສານເສບຕິດໃຫ້ວ່ອງໄວ ແລະ ມີຄວາມຮັບປະກັນ. ຍົກສູງວຽກງານແກ້ໄຂຮອບດ້ານຕໍ່ຄະດີຢາເສບຕິດ ໂດຍປະຕິບັດເຂັ້ມງວດຕາມສາມຫຼັກການ ເດັດຂາດ, ໂປ່ງໃສ ແລະ ເປັນມືອາຊີບຂອງເຈົ້າໜ້າທີ່ ໃຫ້ມີປະສິດທິພາບ, ປະສິດທິຜົນສູງຂຶ້ນກວ່າເກົ່າ. ການແກ້ໄຂຄະດີຢາເສບຕິດຕ້ອງໂປ່ງໃສ ແລະ ເປີດເຜີຍຕໍ່ສັງຄົມ, ໂດຍສະເພາະກໍລະນີຈັບໄດ້ແຕ່ຂອງກາງຄະດີ ແຕ່ບໍ່ສາມາດຈັບຕົວຜູ້ກະທຳຜິດໄດ້. ພ້ອມນີ້ ບັນດາທ່ານສະມາຊິກສະພາແຫ່ງຊາດຍັງໄດ້ພ້ອມກັນປະກອບຄຳຄິດເຫັນ ແລະ ມີຄວາມເປັນຫ່ວງຕໍ່ບັນຫາຢາເສບຕິດ ທີ່ຍັງເປັນບັນຫາອັນໃຫຍ່ຫຼວງທີ່ສັງຄົມເຮົາທຸກພາກສ່ວນຕ້ອງໄດ້ຮ່ວມກັນຕ້ານ ແລະ ສະກັດກັ້ນ ແລະ ປາບປາມຢ່າງຈິງຈັງເລິກເຊິ່ງ ໃຫ້ນັບມື້ນັບຫຼຸດລົງ ຈົນກ້າວໄປເຖິງບ່ອນທີ່ວ່າໃຫ້ໝົດໄປຈາກສັງຄົມ ເພື່ອອະນາຄົດອັນສົດໃສຂອງລູກຫຼານພົນລະເມືອງລາວທຸກເຜົ່າ.